ທ່ານ ສິລິລາດ ທົງສິນທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ພ້ອມດ້ວຍຄະນະ ໄດ້ລົງຕິດຕາມຊຸກຍູ້ການຈັດຕັ້ງປະຕິບັດວຽກງານໂຄງການຂຸດຄົ້ນ ແລະ ປຸງແຕ່ງແຮ່ທາດຂອງບໍລິສັດແສງຍົງບໍ່ແຮ່ຈຳກັດຜູ້ດຽວ ຢູ່ເຂດບ້ານຫ້ວຍຄຳ ເມືອງສັງທອງ ນະຄອນຫຼວງວຽງຈັນ ໃນວັນທີ 29 ພຶດສະພາ 2026 ເຊິ່ງມີທ່ານ ບຸນມາກ ສີຫາລາດ ຮອງປະທານຄະນະກຳມະການປົກຄອງເມືອງສັງທອງ, ມີອຳນວຍການບໍລິສັດ ພ້ອມດ້ວຍບັນດາຫ້ອງການ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໂອກາດນີ້ໄດ້ຮັບຟັງການລາຍງານຈາກທ່ານນາງ ວັນມະນີ ພິມມະສານ ຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ໂດຍສັງເຂບກ່ຽວກັບບັນດາໂຄງການທີ່ເຂົ້າມາສຳປະທານຂຸດຄົ້ນ ແລະ ປຸງແຕ່ງແຮ່ຢູ່ຂອບເຂດເມືອງສັງທອງ. ຈາກນັ້ນກໍໄດ້ຮັບຟັງການລາຍງານໂດຍຫຍໍ້ ການຈັດຕັ້ງປະຕິບັດການເຄື່ອນໄຫວວຽກງານຈາກທ່ານນາງ ວັນແສງ ສີສົງຄາມ ຜູ້ອຳນວຍການບໍລິສັດແສງຍົງຂຸດຄົ້ນບໍ່ແຮ່ຈຳກັດຜູ້ດຽວ ໃຫ້ຮູ້ວ່າ ບໍລິສັດແສງຍົງເປັນບໍລິສັດລົງທຶນພາຍໃນ 100% ໂດຍໄດ້ເຊັນສັນຍາສຳປະທານກັບລັດຖະບານໃນປີ 2022 ເປັນໄລຍະເວລາ 10 ປີ ໃນເນື້ອທີ່ 21.74 ເຮັກຕາ. ໃນນີ້ໄດ້ເລີ່ມຈັດຕັ້ງປະຕິບັດວຽກຕົວຈິງໃນປີ 2023 ໂດຍໄດ້ສຳເລັດການຊົດເຊີຍໃຫ້ປະຊາຊົນ, ສ້າງໂຮງງານ, ຫ້ອງການ, ທີ່ພັກເຊົາແຮງງານ, ຂຸດເຈາະອຸໂມງ ແລະ ສິ່ງອຳນວຍຄວາມສະດວກໄດ້ຈຳນວນໜຶ່ງ ແລະ ໄດ້ດຳເນີນການຂຸດຄົ້ນປຸງແຕ່ງແຮ່ແຕ່ຕົ້ນປີ 2025 ມາຮອດປັດຈຸບັນ, ໂດຍໄດ້ຂຸດຄົ້ນແຮ່ແບບອຸໂມງໃຕ້ດິນສາມອຸໂມງ, ມີຄວາມຍາວທັງໝົດ 150 ແມັດ, ສາມາດຂຸດຄົ້ນແຮ່ທາດອອກມາໄດ້ 3,619 ໂຕນ, ປຸງແຕ່ງແລ້ວໄດ້ 8,228 ກວ່າກຣາມ, ເຊິ່ງໄດ້ມີການຈຳໜ່າຍ ແລະ ໄດ້ປະຕິບັດພັນທະຄ່າຊັບພະຍາກອນໄປແລ້ວສ່ວນໜຶ່ງ, ພ້ອມທັງຈ່າຍຄ່າສຳປະທານຮອດປີ 2025, ພັນທະກອງທຶນຕາມສັນຍາຮອດປີ 2024 ແລະ ຈະສືບຕໍ່ຈ່າຍໃຫ້ສຳເລັດຕາມລະບຽບການ. ຜ່ານການຈັດຕັ້ງປະຕິບັດວຽກງານຕົວຈິງ ແມ່ນໄດ້ຮັບການຊີ້ນຳຢ່າງໃກ້ຊິດຈາກຄະນະນຳຂັ້ນສູນກາງ ແລະ ຂັ້ນທ້ອງຖິ່ນ, ພ້ອມມີວິຊາການປະຈຳພາກສະໜາມ ໃຫ້ການຕິດຕາມກວດກາ, ສັງລວມລາຍງານສະພາບຢ່າງເປັນປົກກະຕິ, ເຮັດໃຫ້ວຽກງານໄດ້ຮັບການປັບປຸງແກ້ໄຂເປັນຢ່າງດີ. ແຕ່ກໍຍັງມີຂໍ້ຫຍຸ້ງຍາກ ເຮັດໃຫ້ການຜະລິດບໍ່ເປັນໄປຕາມແຜນ, ບໍ່ໄດ້ຮັບປະສິດທິຜົນຕາມທີ່ຕັ້ງເປົ້າໝາຍໄວ້, ໂດຍສະເພາະແມ່ນບັນຫາຄວາມຫຍຸ້ງຍາກເລື່ອງໄຟຟ້າບໍ່ພຽງພໍ, ການລຸກລ້ຳເຂດແດນສຳປະທານ, ພ້ອມສະເໜີກົມທໍລະນີສາດ ແລະ ບໍ່ແຮ່ ຊ່ວຍລົງກວດກາທາງດ້ານເຕັກນິກ ເພື່ອໃຫ້ຖືກຕ້ອງສອດຄ່ອງຕາມແຜນ ແລະ ສະເໜີຂໍປັບປຸງໂຮງງານ ເພື່ອຮັບປະກັນຜົນເສຍຫາຍທີ່ອາດຈະເກີດຂຶ້ນ. ພາຍຫຼັງສຳເລັດການຮັບຟັງການລາຍງານ ແລະ ປຶກສາຫາລືປະກອບຄຳເຫັນຈາກທຸກຝ່າຍທີ່ກ່ຽວຂ້ອງ, ຈາກນັ້ນ ທ່ານປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ກໍໄດ້ມີຄຳເຫັນໃຫ້ທິດຊີ້ນຳ ໂດຍມອບໃຫ້ພາກສ່ວນຮັບຜິດຊອບ ປະສານສົມທົບກັບເມືອງ ລົງຕິດຕາມແກ້ໄຂ ເພື່ອໃຫ້ບໍລິສັດມີເງື່ອນໄຂທຳການຜະລິດໄດ້ຢ່າງຄ່ອງຕົວ, ເປັນຕົ້ນແກ້ໄຂຊ່ວຍກ່ຽວກັບບັນຫາໄຟຟ້າ, ໄກ່ເກ່ຍຂໍ້ຂັດແຍ່ງທີ່ເກີດຂຶ້ນລະຫວ່າງບໍລິສັດທີ່ສຳປະທານໃນວຽກງານດຽວກັນ, ພ້ອມຕິດຕາມກວດກາຄືນ ຫາກບໍລິສັດໃດເຮັດຜິດສັນຍາສຳປະທານ ແລະ ບໍ່ມີປະສິດທິຜົນ, ສ້າງບັນຫາຫຍຸ້ງຍາກ, ກໍຄວນຍົກເລີກສັນຍາ ເພື່ອໃຫ້ຖືກຕ້ອງຕາມລະບຽບຫຼັກການ. ພ້ອມກັນນີ້, ເພື່ອເຮັດໃຫ້ການລົງຢ້ຽມຢາມມີປະສິດທິຜົນ, ມອບໃຫ້ແຕ່ລະຂະແໜງການຮີບດ່ວນໃນການລົງຕິດຕາມຄົ້ນຄວ້າແກ້ໄຂໃນໄລຍະເວລາ 1 ເດືອນ ໃຫ້ມີຄວາມຄືບໜ້າ ແລະ ສະເໜີລາຍງານນະຄອນຫຼວງວຽງຈັນ ເພື່ອພ້ອມກັນຂຸດຄົ້ນທ່າແຮງບົ່ມຊ້ອນ ໃຫ້ເກີດປະໂຫຍດສູງສຸດຕໍ່ການພັດທະນາເສດຖະກິດສັງຄົມ, ພັດທະນາປະເທດຊາດ ກໍຄືສາມາດຂຸດຄົ້ນແຫຼ່ງລາຍຮັບມອບເຂົ້າພັນທະ ແລະ ມີສ່ວນຮ່ວມປະກອບສ່ວນຕໍ່ສັງຄົມ ຕະຫຼອດຮອດເປັນປະໂຫຍດແກ່ປະຊາຊົນທີ່ອາໄສຢູ່ໃນຂອບເຂດທີ່ມີໂຄງການເກີດຂຶ້ນ. ໃນຕອນທ້າຍ, ທ່ານປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ພ້ອມດ້ວຍຄະນະ ຍັງໄດ້ລົງຕິດຕາມເບິ່ງຕົວຈິງແຕ່ລະຂັ້ນຕອນຂອງການຜະລິດຢູ່ໂຮງງານຂອງບໍລິສັດດັ່ງກ່າວອີກດ້ວຍ. ພິທີສະເຫຼີມສະຫຼອງວັນເດັກນ້ອຍສາກົນຂອງເມືອງສີສັດຕະນາກ ໄດ້ຈັດຂຶ້ນໃນວັນທີ 29 ພຶດສະພາ 2026 ຢູ່ໂຮງຮຽນປະຖົມສົມບູນໂພນປ່າເປົ້າ, ໂດຍການເຂົ້າຮ່ວມຂອງທ່ານ ທິນນະກອນ ທອງຄຳ ປະທານຄະນະກຳມະການປົກຄອງເມືອງສີສັດຕະນາກ ພ້ອມດ້ວຍຄູອາຈານ, ຜູ້ປົກຄອງ ແລະ ນ້ອງນ້ອຍນັກຮຽນເຂົ້າຮ່ວມ. ທ່ານ ວາຍຸ ແຫ່ງດາວົງໄຊ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງສີສັດຕະນາກ ໄດ້ຂຶ້ນຜ່ານຄວາມເປັນມາ ແລະ ຄວາມສຳຄັນຂອງວັນເດັກນ້ອຍສາກົນວ່າ ວັນເດັກແຕ່ລະປີແມ່ນເຫດການພິເສດໜຶ່ງທີ່ມີຄວາມໝາຍຕໍ່ເດັກ, ຈຸດປະສົງແນໃສ່ຊຸກຍູ້ສົ່ງເສີມ, ພັດທະນາ ແລະ ປົກປ້ອງເດັກໃນທົ່ວໂລກ. ຍ້ອນເຫັນໄດ້ຄວາມສຳຄັນຂອງເດັກທີ່ເປັນອະນາຄົດຂອງຊາດ, ບັນດາປະຊາຊາດໃນທົ່ວໂລກຈຶ່ງໄດ້ມີການສະເຫຼີມສະຫຼອງວັນເດັກສາກົນຕາມເງື່ອນໄຂ ແລະ ສະພາບຕົວຈິງຂອງປະເທດຂອງຕົນ. ວັນເດັກນ້ອຍສາກົນວັນທີ 1 ມິຖຸນາ ຫຼື International Children Day ເລີ່ມເມື່ອປີ 1924 ກອງປະຊຸມສະມັດຊາໃຫຍ່ຂອງສັນນິບາດນານາຊາດໃນວັນທີ 16 ກັນຍາ 1924 ໄດ້ຮັບຮອງເອົາຖະແຫຼງການເສີແນວກ່ຽວກັບສິດທິຂອງເດັກເປັນຄັ້ງທຳອິດ, ເຊິ່ງໄດ້ປະກາດວ່າເດັກມີຄວາມຕ້ອງການໃນການປ້ອງກັນ ແລະ ດູແລເບິ່ງແຍງເປັນພິເສດ, ລວມທັງການຊຸກຍູ້ສົ່ງເສີມ, ພັດທະນາ ແລະ ປົກປ້ອງທີ່ເໝາະສົມທາງດ້ານກົດໝາຍແກ່ເດັກກ່ອນເກີດ ແລະ ຫຼັງເກີດ, ຍ້ອນວ່າເດັກຍັງບໍ່ທັນມີວຸດທິພາວະທີ່ສົມບູນຄົບຖ້ວນທາງດ້ານຮ່າງກາຍ ແລະ ຈິດໃຈ. ປີຕໍ່ມາ, ກອງປະຊຸມໂລກຄັ້ງທຳອິດເພື່ອຄວາມເປັນຢູ່ທີ່ດີຂອງເດັກໄດ້ຖືກຈັດຂຶ້ນຢູ່ທີ່ເຊີແນວ ປະເທດສະວິດເຊີແລນ ໃນວັນທີ 1 ມິຖຸນາ 1925 ແລະ ກໍໄດ້ປະກາດເອົາວັນດັ່ງກ່າວເປັນວັນເດັກສາກົນ. ຈຸດປະສົງແມ່ນເພື່ອຊຸກຍູ້ສົ່ງເສີມ, ພັດທະນາ ແລະ ປົກປ້ອງເດັກ. ການສະເຫຼີມສະຫຼອງວັນເດັກສາກົນຈະມີການອອກບົດປາໄສກ່ຽວກັບສິດທິ, ຄວາມເປັນຢູ່ທີ່ດີຂອງເດັກ ແລະ ການດຳເນີນກິດຈະກຳຕ່າງໆເພື່ອເດັກ. ໃນພິທີຍັງໄດ້ມີການສະແດງສິລະປະວັນນະຄະດີ, ມີກິດຈະກຳຖາມຕອບ, ແຈກຂອງລາງວັນ, ຢາຍຂອງຂວັນ, ເຂົ້າໜົມ ແລະ ນ້ຳຫວານໃຫ້ນ້ອງນ້ອຍນັກຮຽນທີ່ເຂົ້າຮ່ວມ. ຈາກນັ້ນ, ຄະນະປະທານ, ຄູອາຈານ, ນ້ອງນ້ອຍນັກຮຽນ ແລະ ພາກສ່ວນກ່ຽວຂ້ອງ ຍັງໄດ້ຮ່ວມກັນປູກຕົ້ນໄມ້ໃຫ້ໝາກ, ຕົ້ນໄມ້ປະດັບໃສ່ເດີ່ນໂຮງຮຽນດັ່ງກ່າວ ເພື່ອເປັນຮົ່ມເຢັນ, ທັງເປັນການສ້າງສໍສີຂຽວ ແລະ ຊົມເຊີຍວັນປູກຕົ້ນໄມ້ແຫ່ງຊາດອີກດ້ວຍ. ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດຄົບຮອບ 46 ປີ ແລະ ວັນເດັກນ້ອຍສາກົນວັນທີ 1 ມິຖຸນາ 2026, ດັ່ງນັ້ນໃນວັນທີ 29 ພຶດສະພາ, ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໄດ້ຈັດພິທີປູກຕົ້ນໄມ້ຢູ່ທີ່ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ, ໂດຍການເຂົ້າຮ່ວມຂອງທ່ານ ອິນປອງ ທຸມມາ ເລຂາຄະນະພັກເມືອງສີໂຄດຕະບອງ, ທ່ານ ບຸນມີ ໄຊຍະວົງ ປະທານຄະນະກຳມະການປົກຄອງເມືອງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານ ຈັນທະວີສຸກ ປະຖຳມະວົງສາ ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ ໄດ້ຂຶ້ນລາຍງານໃຫ້ຮູ້ວ່າ ໃນປີນີ້ທາງເມືອງມີແຜນການປູກຕົ້ນໄມ້ໃນເນື້ອທີ່ຈຳນວນ 5 ເຮັກຕາ, ຟື້ນຟູປ່າທຳມະຊາດປະມານ 50 ເຮັກຕາ ແລະ ໄດ້ຕັ້ງເປົ້າໝາຍຜະລິດເບ້ຍໄມ້ໃຫ້ໄດ້ທັງໝົດ 99,300 ເບ້ຍ. ສະເພາະການປູກມື້ນີ້ແມ່ນປູກຕົ້ນຟາງແດງຈຳນວນ 600 ກວ່າຕົ້ນ, ໂດຍແບ່ງອອກເປັນສອງຈຸດຄື ເດີ່ນຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ ແລະ ສູນວັກຊີນກະຊວງກະສິກຳ ແລະ ສິ່ງແວດລ້ອມ. ປັດຈຸບັນເມືອງສີໂຄດຕະບອງມີເນື້ອທີ່ປ່າໄມ້ທັງໝົດປະມານ 6,874 ເຮັກຕາ, ເຊິ່ງໄດ້ແບ່ງອອກເປັນສາມປະເພດຄື ປ່າສະຫງວນແຫ່ງຊາດພູພະນັງ 3,500 ເຮັກຕາ, ປ່າປູກ 1,265 ເຮັກຕາ ແລະ ປ່າໄມ້, ປ່າເຫຼົ່າ, ປ່າຊຸດໂຊມ 2,114 ເຮັກຕາ ແລະ ເພື່ອສ້າງເມືອງສີໂຄດຕະບອງໃຫ້ເປັນສີຂຽວ, ທາງເມືອງໄດ້ມີນະໂຍບາຍສົ່ງເສີມການປູກໄມ້ໃນສາມຮູບແບບຄື ປູກເພື່ອຟື້ນຟູປ່າ ໂດຍການປູກໄມ້ໃນເຂດປ່າສະຫງວນ, ປ່າຊຸດໂຊມ ແລະ ການກວາດປ່າ ເພື່ອໃຫ້ປ່າມີຄວາມອຸດົມສົມບູນ ໂດຍມະຫາຊົນທຸກຊັ້ນຄົນ ແລະ ພາກລັດຮ່ວມກັນຮັບຜິດຊອບ. ຂະບວນການປູກໄມ້ຕາມແຄມທາງ ແລະ ຕາມບໍລິເວນສະຖານທີ່ພັກຜ່ອນ, ໂຮງຮຽນ, ສຳນັກງານ, ອົງການຕ່າງໆ, ຕະຫຼອດຮອດຄອບຄົວປະຊາຊົນ, ຂະບວນການປູກໄມ້ອຸດສາຫະກຳ, ປູກໄມ້ໃຫ້ໝາກ, ໄມ້ໃຫ້ຢາງ ແລະ ອື່ນໆ ເພື່ອເປັນປ່າ ແລະ ນຳໃຊ້ເຂົ້າໃນການຜະລິດ, ໂດຍແມ່ນພາກສ່ວນບຸກຄົນ, ເອກະຊົນ, ບໍລິສັດ ແລະ ນັກທຸລະກິດເປັນຜູ້ຈັດຕັ້ງປູກ. ໃນນາມຕາງໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມ ກໍໄດ້ສົມທົບກັບບັນດາຫ້ອງການ, ນັກທຸລະກິດ, ນັກພໍ່ຄ້າຊາວຂາຍ, ໂດຍສະເພາະຕິດພັນກັບອົງການປົກຄອງບ້ານ, ອົງການປົກຄອງເມືອງ, ພວກເຮົາມາຈັດພິທີປູກຕົ້ນໄມ້ ແລະກະສະຖານທີ່ປູກຕົ້ນໄມ້ມື້ນີ້ມີສອງຈຸດ. ຈຸດທີໜຶ່ງລະແມ່ນຢູ່ຫ້ອງການກະສິກຳ ແລະ ສິ່ງແວດລ້ອມຂອງພວກເຮົານີ້ ລະແມ່ນຕັ້ງຢູ່ບ້ານວຽງຄຳ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ຈຸດທີສອງລະແມ່ນຢູ່ຕໍ່ໜ້າທາງເຂົ້າວັດຖ້ຳນ້ຳຍ້ອຍ ສູນວັກຊີນກະຊວງກະສິກຳ ແລະ ປ່າໄມ້. ໃນການປູກຕົ້ນໄມ້ໃນຄັ້ງນີ້ລະແມ່ນມີຢູ່ຕົ້ນຟາງແດງເນາະ ມີຈຳນວນຕົ້ນທັງໝົດລະແມ່ນ 600 ປາຍກວ່າຕົ້ນເນາະ ໃນການປູກຕົ້ນໄມ້ນີ້ ແລະກະຈຸດປະສົງໃນການປູກຕົ້ນໄມ້ໃນຄັ້ງນີ້ ກະແມ່ນເພື່ອການປູກຈິດສຳນຶກໃຫ້ແກ່ເຍົາວະຊົນຊາວໜຸ່ມ ຕິດພັນກັບວຽກຫົກ ສ ຂອງນະຄອນຫຼວງວຽງຈັນວາງອອກ, ໂດຍສະເພາະ ສ ສີຂຽວ. ຈຸດປະສົງໃນກອງປະຊຸມເປີດປູກຕົ້ນໄມ້ໃນມື້ນີ້ເນາະ ແລະ ຄາດໝາຍໃນການປູກນີ້ແມ່ນຈະປູກໃຫ້ໄດ້ຢູ່ 70% ກວມເນື້ອທີ່ປູກໄມ້ຂອງເມືອງສີໂຄດຕະບອງຂອງພວກເຮົາ. ສະນັ້ນ ອີກເທື່ອໜຶ່ງເນາະ ຂ້າພະເຈົ້າໃນນາມຕາງໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງສີໂຄດຕະບອງ ຂໍຮຽກຮ້ອງມາຍັງພໍ່ແມ່ປະຊາຊົນ, ພະນັກງານ, ທະຫານ, ຕຳຫຼວດ, ນັກທຸລະກິດ, ຊາວຄ້າຂາຍເນາະ ກໍຂໍໃຫ້ມາປູກຕົ້ນໄມ້ຢ່າງຂີ້ລ້າຍ ສອງຕົ້ນຕໍ່ຄົນຕໍ່ປີ ສຳລັບຕົ້ນໄມ້ ແລະ ສຳລັບຕົ້ນປະດັບ ແລະ ຕົ້ນໄມ້ກ່ຽວກັບການຜະລິດ ແລະ ແມ່ນ 5 ເຮັກຕາເນາະ ຕໍ່ຄົນຕໍ່ປີ. ການຈັດຂະບວນການປູກຕົ້ນໄມ້ເພື່ອຮັກສາເນື້ອທີ່ປ່າໄມ້ໃນຄັ້ງນີ້ ບໍ່ພຽງແຕ່ເປັນການສະເຫຼີມສະຫຼອງວັນສຳຄັນຂອງຊາດເທົ່ານັ້ນ, ແຕ່ຍັງເປັນການຮ່ວມມືກັນຂອງທຸກພາກສ່ວນ ເພື່ອປົກປັກຮັກສາສິ່ງແວດລ້ອມ, ປ້ອງກັນໄຟໄໝ້ລາມປ່າ ແລະ ສ້າງອາກາດທີ່ບໍລິສຸດໃຫ້ແກ່ຊາວເມືອງສີໂຄດຕະບອງ, ກໍຄືຊາວນະຄອນຫຼວງວຽງຈັນຢ່າງຍືນຍົງ. ງານດັ່ງກ່າວໄດ້ຈັດຂຶ້ນໃນວັນທີ 29 ພຶດສະພາ 2026 ຢູ່ທີ່ໂຮງຮຽນທິບພະຈັນ ໂດຍການເຂົ້າຮ່ວມຂອງທ່ານ ບຸນຊູ ພະວິເສດ ປະທານຄະນະກຳມະການປົກຄອງເມືອງນາຊາຍທອງ, ມີຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ ພ້ອມດ້ວຍຄູອາຈານ ແລະ ນ້ອງນ້ອຍນັກຮຽນເຂົ້າຮ່ວມ. ໃນພິທີໄດ້ຮັບຟັງປະຫວັດຄວາມເປັນມາຂອງວັນເດັກນ້ອຍສາກົນ, ເຊິ່ງເມື່ອໃນປີ 1924 ກອງປະຊຸມສະມັດຊາໃຫຍ່ຂອງສັນນິບາດນານາຊາດ ໃນວັນທີ 16 ກັນຍາ 1924 ໄດ້ຮັບຮອງເອົາຖະແຫຼງການເຊີແນວກ່ຽວກັບສິດທິເດັກເປັນຄັ້ງທຳອິດ, ເຊິ່ງໄດ້ປະກາດວ່າເດັກມີຄວາມຕ້ອງການໃນການປ້ອງກັນ ແລະ ດູແລເບິ່ງແຍງເປັນພິເສດ, ລວມທັງການຊຸກຍູ້ສົ່ງເສີມພັດທະນາ ແລະ ປົກປ້ອງທີ່ເໝາະສົມທາງດ້ານກົດໝາຍແກ່ເດັກກ່ອນເກີດ ແລະ ຫຼັງເກີດ, ຍ້ອນວ່າເດັກຍັງບໍ່ທັນມີວຸດທິພາວະທີ່ສົມບູນຄົບຖ້ວນທາງດ້ານຮ່າງກາຍ ແລະ ຈິດໃຈ. ປີຕໍ່ມາ, ກອງປະຊຸມໂລກຄັ້ງທຳອິດເພື່ອຄວາມເປັນຢູ່ທີ່ດີຂອງເດັກ ໄດ້ຖືກຈັດຂຶ້ນຢູ່ທີ່ເຊີແນວ ປະເທດສະວິດເຊີແລນ ໃນວັນທີ 1 ມິຖຸນາ 1925 ແລະ ກໍໄດ້ກຳນົດເອົາວັນດັ່ງກ່າວເປັນວັນເດັກນ້ອຍສາກົນ. ມາຮອດເດືອນພະຈິກ 1949 ກອງປະຊຸມໃຫຍ່ຂອງສະຫະພັນແມ່ຍິງປະຊາທິປະໄຕສາກົນ ທີ່ນະຄອນຫຼວງມົສກູ ສະຫະພາບໂຊວຽດ ໄດ້ປະກາດເອົາວັນທີ 1 ມິຖຸນາ ເປັນວັນເດັກນ້ອຍສາກົນອີກເທື່ອໜຶ່ງ. ຈຸດປະສົງເພື່ອຊຸກຍູ້ສົ່ງເສີມພັດທະນາ ແລະ ປົກປ້ອງເດັກ. ການສະເຫຼີມສະຫຼອງວັນເດັກນ້ອຍສາກົນ ຈະມີການອອກບົດປາໄສກ່ຽວກັບສິດທິຄວາມເປັນຢູ່ທີ່ດີຂອງເດັກ ແລະ ການດຳເນີນກິດຈະການຕ່າງໆເພື່ອເດັກ. ສຳລັບການສະເຫຼີມສະຫຼອງວັນເດັກໃນ ສປປ ລາວ ໃນແຕ່ລະປີ ແມ່ນເນັ້ນໃສ່ການສົ່ງເສີມການມີສ່ວນຮ່ວມ, ການພັດທະນາ ແລະ ການປົກປ້ອງເດັກ, ໂດຍມີບັນດາກິດຈະກຳຕ່າງໆ ເພື່ອທົບທວນຄືນຄວາມຄືບໜ້າ, ການສົ່ງເສີມ ແລະ ພັດທະນາທັກສະຕ່າງໆໃຫ້ເດັກ, ພ້ອມທັງຄັດເລືອກເອົາຕົວແທນເດັກ ແລະ ໄວໜຸ່ມ ເພື່ອເຂົ້າຮ່ວມຂະບວນການສະເຫຼີມສະຫຼອງໃນລະດັບປະເທດ, ພາກພື້ນ ແລະ ສາກົນ. ໃນຕອນທ້າຍພິທີ ຍັງໄດ້ມີກິດຈະກຳປູກຕົ້ນໄມ້, ຢອດຢາ, ແຈກຢາຍເຂົ້າໜົມໃຫ້ນ້ອງນ້ອຍ ແລະ ຮັບຊົມການສະແດງສິລະປະຂອງນ້ອງນ້ອຍນັກຮຽນຕື່ມອີກ. ພິທີມີຂຶ້ນໃນວັນທີ 28 ພຶດສະພາ 2026 ໂດຍການເຂົ້າຮ່ວມຂອງທ່ານ ສິລິລາດ ທົງສິນ ທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ທັງເປັນປະທານທີ່ປຶກສາສະຫະພັນບານເຕະນະຄອນຫຼວງວຽງຈັນ, ທ່ານ ພັນທະຈິດ ອິນທະລາດ ປະທານສະຫະພັນບານເຕະນະຄອນຫຼວງວຽງຈັນ ພ້ອມດ້ວຍຄະນະ, ຕາງໜ້າຈາກສະຫະພັນບານເຕະແຫ່ງຊາດລາວ, ຕາງໜ້າຈາກຫົກສະໂມສອນທີ່ເຂົ້າຮ່ວມການແຂ່ງຂັນເຂົ້າຮ່ວມ. ໂອກາດນີ້ ທ່ານ ບຸນມີ ຫຼ່ຽມໄຊຍະຈັກ ຮອງປະທານສະຫະພັນບານເຕະນະຄອນຫຼວງວຽງຈັນ ທັງເປັນຄະນະເຕັກນິກຈັດການແຂ່ງຂັນເຕະບານລາວລີກ 2 ໄດ້ລາຍງານຄວາມຄືບໜ້າໃນພິທີຖະແຫຼງຂ່າວ ການກະກຽມຄວາມພ້ອມລາວລີກ 2 ນະຄອນຫຼວງວຽງຈັນ 2026 ວ່າ ການແຂ່ງຂັນຄັ້ງນີ້ແມ່ນມີສະໂມສອນເຂົ້າຮ່ວມທັງໝົດຫົກສະໂມສອນ ຄື ສະໂມສອນ FC ຈັນທະບູລີ, ສະໂມສອນ PDK ຢູໄນເຕັດ, ສະໂມສອນ KPS FC, ສະໂມສອນ KMT FC, ສະໂມສອນ Medical FC, ສະໂມສອນສາທາລະນະສຸກ ແລະ ສະໂມສອນ SEC ຢູໄນເຕັດ. ການແຂ່ງຂັນຄັ້ງນີ້ແມ່ນຈະເລີ່ມເປີດສາກຢ່າງເປັນທາງການຕັ້ງແຕ່ວັນທີ 13 ມິຖຸນາ 2026 ເປັນຕົ້ນໄປ, ໂດຍຈະໃຊ້ສະໜາມກິລາຫຍ້າທຽມລ້ານຊ້າງອິນທາເປັນສະໜາມແຂ່ງຂັນ ແລະ ລາງວັນການແຂ່ງຂັນ ຄະນະຈັດການແຂ່ງຂັນໄດ້ກຳນົດລາງວັນ ແລະ ສິດທິປະໂຫຍດຕ່າງໆ ຕາມລະບຽບຂອງທາງສະຫະພັນບານເຕະແຫ່ງຊາດລາວກຳນົດໃຫ້ແກ່ສະໂມສອນໄດ້ອັນດັບຜົນງານທີ່ດີກໍຄື ລາງວັນຊະນະເລີດອັນດັບໜຶ່ງ ໄດ້ຮັບຂັນລາງວັນໜຶ່ງໜ່ວຍ, ຫຼຽນລາງວັນ, ເງິນສົດ 30 ລ້ານກີບ, ພ້ອມທັງໄດ້ຮັບສິດເລື່ອນຊັ້ນຂຶ້ນໄປຮ່ວມການແຂ່ງຂັນບານເຕະລາວລີກ 1 ລະດູການ 2026 ຫາ 2027 ແລະ ລາຍການອື່ນໆ ທີ່ທາງສະຫະພັນບານເຕະແຫ່ງຊາດລາວກຳນົດໃຫ້. ອັນດັບສອງ ໄດ້ຮັບເງິນສົດ 15 ລ້ານກີບ ແລະ ລາງວັນອັນດັບສາມ ໄດ້ຮັບເງິນສົດ 10 ລ້ານກີບ. ລາງວັນບຸກຄົນດີເດັ່ນ ເພື່ອຍົກຍ້ອງຄວາມສາມາດຂອງບຸກຄົນ ຈະມີການມອບລາງວັນຄູ່ຝຶກດີເດັ່ນ, ນັກເຕະດີເດັ່ນ, ຜູ້ຮັກສາປະຕູດີເດັ່ນ ແລະ ຜູ້ຍິງປະຕູສູງສຸດ. ສຳລັບທິດທາງແຜນການລະດົມທຶນດ້ານງົບປະມານປັດຈຸບັນ, ລາຍງານດັ່ງກ່າວ ແມ່ນໄດ້ຮັບງົບປະມານການສະໜັບສະໜູນຈາກບໍລິສັດລາວໂຕໂຢຕ້າ ບໍລິການຈຳກັດຈຳນວນ 200 ລ້ານກີບ ແລະ ສະຫະພັນບານເຕະແຫ່ງຊາດລາວ 60 ລ້ານກີບເທົ່ານັ້ນ, ເຊິ່ງຍັງບໍ່ພຽງພໍກັບມູນຄ່າລາງວັນທີ່ໄດ້ກ່າວມາ, ລວມໄປເຖິງລາຍຈ່າຍການຈັດແຂ່ງຂັນທັງໝົດ. ແຕ່ຢ່າງໃດກໍດີ, ການແຂ່ງຂັນຄັ້ງນີ້ແມ່ນຍັງສາມາດປັບປຸງ ແລະ ເພີ່ມລາງວັນຂຶ້ນຕື່ມອີກ ຫາກໄດ້ຮັບການສະໜັບສະໜູນຈາກສັງຄົມຕື່ມ. ນອກນັ້ນ, ໃນຕອນທ້າຍພິທີ ຍັງມີການມອບເງິນສະໜັບສະໜູນ ກໍຄືບໍລິສັດລາວໂຕໂຢຕ້າ ບໍລິການ 200 ລ້ານກີບ, ບໍລິສັດອິນທາກຣຸບ 100 ລ້ານກີບ, ບໍລິສັດລ້ານຊ້າງ ເພີຊິທີດ 100 ລ້ານກີບ, ບໍລິສັດເອັກຊິມ ໂລຈິສຕິກ ແອນ ເຊີວິດ 100 ລ້ານກີບ, ບໍລິສັດສຽນເສິນ ຈຳກັດ 100 ລ້ານກີບ, ບໍລິສັດ ປິງ ແອນ ອີວີ 100 ລ້ານກີບ. ພ້ອມນັ້ນຍັງໄດ້ມອບໃບຍ້ອງຍໍ ແລະ ເງິນອັດສີດໃຫ້ກັບທີມນັກກິລາບານເຕະຍິງຊາຍ ແລະ ທີມຟຸດຊອລຂອງນະຄອນຫຼວງວຽງຈັນ ທີ່ສາມາດສ້າງຜົນງານໂດດເດັ່ນໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ຫຼື ນະຄອນຫຼວງວຽງຈັນເກມປີ 2025 ຕື່ມອີກ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນຢູ່ທີ່ຫ້ອງປະຊຸມ ອພສ ແຂວງ ໂດຍການເປັນປະທານຂອງພະອາຈານປະລິນຍາເອກ ສີປະເສີດ ໄຊຍະປັນຍາ ກຳມະການສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ປະທານ ອພສ ແຂວງສາລະວັນ, ມີບັນດາຄະນະກຳມະການ ອພສ ແຂວງ, ປະທານ ອພສ ເມືອງ, ຜູ້ຕາງໜ້າແນວລາວສ້າງຊາດແຂວງ, ຫ້ອງວ່າການແຂວງ, ພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ, ຫ້ອງສັນຕິບານປ້ອງກັນຄວາມສະຫງົບແຂວງເຂົ້າຮ່ວມ. ພະອາຈານ ສາຍສະໄໝ ໄຊຍະສານ ຄະນະປະຈຳ ອພສ ແຂວງ, ຫົວໜ້າຫ້ອງການບໍລິຫານງານ ອພສ ແຂວງສາລະວັນ ໄດ້ຂຶ້ນຜ່ານບົດລາຍງານການເຄື່ອນໄຫວວຽກງານໄລຍະ 6 ເດືອນຕົ້ນປີທີ່ຜ່ານມາ, ໄດ້ເອົາໃຈໃສ່ໃນການປັບປຸງລະບົບບໍລິຫານ ແລະ ປະສານສົມທົບຢ່າງໃກ້ຊິດ ຕິດແທດກັບຂະແໜງການທີ່ກ່ຽວຂ້ອງຂັ້ນແຂວງ ເພື່ອປຶກສາຫາລືວຽກງານຂອງສົງໃນແຕ່ລະໄລຍະ ອັນພົ້ນເດັ່ນໄດ້ສຳເລັດໃນການລົງເຄື່ອນໄຫວ ເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນພະສົງທົ່ວແຂວງສາລະວັນຄັ້ງທີ 9, ສຳເລັດການແຕ່ງຕັ້ງພະອຸປັດຊະຍາຂອງອົງການພຸດທະສາສະໜາສຳພັນລາວແຂວງສາລະວັນ ເພື່ອປະຈຳຢູ່ໃນແຕ່ລະເມືອງ, ລົງເຜີຍແຜ່ສັງຄະບັນຍັດຂອງ ອພສ ແຂວງສາລະວັນ ສະບັບປັບປຸງ ພ.ສ. 2568 ໃຫ້ແກ່ຄະນະ ອພສ ໃນຫ້າຕົວເມືອງ, ຝຶກອົບຮົມຮ່າງເອກະສານທາງສົງຄັ້ງທີ 1 ສະໄໝທີ 9, ໄດ້ເຜີຍແຜ່ສິນລະທຳຕາມໂຮງຮຽນ ມສ ເປັນຕົ້ນ ຢູ່ເມືອງເລົ່າງາມ ແລະ ເມືອງຄົງເຊໂດນ. ນອກຈາກນັ້ນຍັງໄດ້ລົງເຄື່ອນໄຫວລົງຊຸກຍູ້ວຽກງານໃນດ້ານຕ່າງໆ ເຊັ່ນ ການສ້າງຕຶກປິ່ນປົວພະສົງທີ່ໂຮງໝໍເມືອງເລົ່າງາມ, ຊຸກຍູ້ສ້າງສຳນັກງານ ອພສ ເມືອງລະຄອນເພັງ, ເປີດການນຳໃຊ້ສຳນັກງານ ອພສ ເມືອງສາລະວັນ ແລະ ຊຸກຍູ້ໃຫ້ຄະນະ ອພສ ເມືອງຄົງເຊໂດນ ໃນການປະກອບສ່ວນໃນການສ້າງຫໍຫຼັກເມືອງ ແລະ ເຂົ້າຮ່ວມກອງປະຊຸມວຽກງານຕ່າງໆ ຢູ່ພາຍໃນ ແລະ ຕ່າງແຂວງ, ທັງໄດ້ປະກອບສ່ວນຊ່ວຍເຫຼືອສັງຄົມ ເປັນຕົ້ນ ນຳພາສ້າງເສັ້ນທາງເຂົ້າວັດໃນທົ່ວແຂວງ ແລະ ຊ່ວຍເຫຼືອບ້ານທີ່ໄດ້ຮັບຜົນກະທົບຈາກອັກຄີໄພ ແລະ ອື່ນໆ. ກອງປະຊຸມໃນຄັ້ງນີ້, ປະທານ ອພສ ເມືອງຫ້າເມືອງ ກໍໄດ້ລາຍງານການຈັດຕັ້ງປະຕິບັດວຽກງານສົງໄລຍະທີ່ຜ່ານມາ, ທັງດ້ານຕັ້ງໜ້າ, ຜົນສຳເລັດ ແລະ ຂໍ້ຄົງຄ້າງ ເພື່ອປັບປຸງແກ້ໄຂໃນຕໍ່ໜ້າ. ຈາກນັ້ນ, ບັນດາຜູ້ເຂົ້າຮ່ວມກໍໄດ້ປະກອບຄຳຄິດຄຳເຫັນໃສ່ທິດທາງແຜນການ 6 ເດືອນທ້າຍປີ 2026 ຕື່ມອີກ. ໃນຕອນທ້າຍ, ຍັງໄດ້ຮັບຟັງຄຳໂອວາດຈາກພະອາຈານປະລິນຍາເອກ ສີປະເສີດ ໄຊຍະປັນຍາ ປະທານອົງການພຸດທະສາສະໜາສຳພັນລາວແຂວງສາລະວັນຕື່ມອີກ, ສຶກສາແລກປ່ຽນບົດຮຽນຢູ່ທີ່ແຂວງວຽງຈັນ, ເຊິ່ງນຳພາໂດຍທ່ານ ຄຳສີ ດັງສະໄຫວ ຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຂວງຫຼວງນ້ຳທາ, ພ້ອມດ້ວຍຄູອາຈານ ແລະ ນັກສຶກສາ ຈຳນວນ 54 ທ່ານ, ຍິງເກົ້າທ່ານ, ໂດຍພາຍໃຕ້ການເປັນປະທານ ແລະ ໃຫ້ການຕ້ອນຮັບຂອງທ່ານ ພູວົງ ບຸນຊູ ປະທານຄະນະກຳມະການປົກຄອງແຂວງວຽງຈັນ, ທ່ານ ໜູຮັກ ຫຼວງໂຄດ ຮອງຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຂວງວຽງຈັນ, ພ້ອມດ້ວຍຄູອາຈານ ແລະ ພະແນກການທີ່ກ່ຽວຂ້ອງເຂົ້າຮ່ວມ. ໃນໂອກາດນີ້, ທ່ານ ຄຳສີ ດັງສະໄຫວ ຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຂວງຫຼວງນ້ຳທາ ໄດ້ຂຶ້ນຜ່ານບົດລາຍງານໂດຍຫຍໍ້ ກ່ຽວກັບການມາແລກປ່ຽນບົດຮຽນຢູ່ທີ່ແຂວງວຽງຈັນໃນຄັ້ງນີ້, ເຊິ່ງທ່ານໄດ້ກ່າວວ່າ ການມາແລກປ່ຽນບົດຮຽນໃນຄັ້ງນີ້ ແມ່ນການນຳພານັກສຶກສາຂັ້ນກາງທີ່ສຳເລັດການຮຽນການສອນທາງດ້ານທິດສະດີຕາມແຜນການເຄື່ອນໄຫວຂອງໂຮງຮຽນ, ເຊິ່ງໄດ້ຈັດຕັ້ງປະຕິບັດເລີ່ມແຕ່ເດືອນກຸມພາເປັນຕົ້ນມາ, ຄາດວ່າຈະສຳເລັດໃນຕົ້ນເດືອນມິຖຸນາ 2026 ນີ້. ສະນັ້ນຈຶ່ງນຳພາຄະນະນັກສຶກສາດັ່ງກ່າວລົງຮາກຖານຕິດຕາມ, ເກັບກຳຂໍ້ມູນບົດຮຽນ ແລະ ພຶດຕິກຳຕົວຈິງຂອງອົງຄະນະພັກແຂວງວຽງຈັນ, ເວົ້າລວມເວົ້າສະເພາະບົດຮຽນການນຳພາຂອງຄະນະພັກຂອງໂຮງຮຽນການເມືອງ ແລະ ການປົກຄອງແຂວງວຽງຈັນ, ເພື່ອນຳເອົາບົດຮຽນດັ່ງກ່າວໄປຜັນຂະຫຍາຍໃຫ້ມີຜົນສຳເລັດຢູ່ໃນຮາກຖານຂອງຕົນ. ພ້ອມກັນນີ້, ທ່ານ ພູວົງ ບຸນຊູ ປະທານຄະນະກຳມະການປົກຄອງແຂວງວຽງຈັນ ກໍໄດ້ລາຍງານສະພາບລວມໂດຍຫຍໍ້ຂອງແຂວງວຽງຈັນ, ເຊິ່ງທ່ານໄດ້ກ່າວວ່າ ຕະຫຼອດໄລຍະ 5 ປີຜ່ານມາ, ພາຍໃຕ້ການນຳພາຂອງຄະນະພັກ, ຄະນະບໍລິຫານງານພັກແຂວງ ກໍໄດ້ມີການຊີ້ນຳນຳພາສຳເລັດໃນຫຼາຍດ້ານ ເຊັ່ນ ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ວຽກງານເສດຖະກິດສັງຄົມ, ວຽກງານພັດທະນາຊົນນະບົດ, ລຶບລ້າງຄວາມທຸກຍາກ, ວຽກງານການຕ່າງປະເທດ ກໍລ້ວນແຕ່ໄດ້ຮັບຜົນສຳເລັດ, ເຊິ່ງເຮັດໃຫ້ເສດຖະກິດຂອງແຂວງວຽງຈັນສືບຕໍ່ຂະຫຍາຍຕົວສະເລ່ຍ 4,8 ສ່ວນຮ້ອຍ, ຖ້າທຽບໃສ່ແຜນການແມ່ນຍັງບໍ່ສາມາດບັນລຸໄດ້, ເຊິ່ງແຜນການກຳນົດໄວ້ຢູ່ທີ່ 6 ສ່ວນຮ້ອຍ, ແຕ່ມາຮອດທ້າຍປີ 2025 GDP ຂອງແຂວງຄ່ອນຂ້າງຂະຫຍາຍຕົວດີຂຶ້ນຢູ່ໃນລະດັບ 5,7 ສ່ວນຮ້ອຍ. ໃນຕອນທ້າຍພິທີ, ຄູອາຈານ ແລະ ນັກສຶກສາໂຮງຮຽນການເມືອງ ແລະ ການປົກຄອງແຂວງຫຼວງນ້ຳທາ ຍັງໄດ້ມີການແລກປ່ຽນບົດຮຽນເຊິ່ງກັນແລະກັນ, ເປັນຕົ້ນແມ່ນວຽກງານຫ້ອງວ່າການປົກຄອງແຂວງ, ວຽກງານສ້າງຕັ້ງຕາແສງ ແລະ ວຽກງານຈັດຕັ້ງຢູ່ພາຍໃນແຂວງວຽງຈັນ, ເພື່ອນຳເອົາບົດຮຽນດັ່ງກ່າວໄປຜັນຂະຫຍາຍໃຫ້ມີຜົນສຳເລັດຢູ່ໃນຮາກຖານຂອງຕົນອີກດ້ວຍ. ປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ໃຫ້ຮູ້ວ່າ ພັກ ແລະ ລັດຖະບານໄດ້ກຳນົດເອົາວັນທີ 1 ມິຖຸນາຂອງທຸກໆປີເປັນວັນປູກຕົ້ນໄມ້ແຫ່ງຊາດ, ເຊິ່ງກົງກັບວັນເດັກນ້ອຍສາກົນ, ເພື່ອປູກຈິດສຳນຶກໃຫ້ແກ່ເຍົາວະຊົນ ແລະ ອະນຸຊົນ ກໍຄືທົ່ວສັງຄົມ ໃຫ້ເຫັນໄດ້ເຖິງຄວາມສຳຄັນຂອງປ່າໄມ້, ການປົກປັກຮັກສາ, ພັດທະນາ ແລະ ນຳໃຊ້ປ່າໄມ້ຕາມທິດສີຂຽວ ແລະ ຍືນຍົງ. ປ່າໄມ້ມີຄວາມສຳຄັນທີ່ສຸດຕໍ່ການພັດທະນາເສດຖະກິດສັງຄົມແຫ່ງຊາດ ໂດຍທາງກົງ ແລະ ທາງອ້ອມ ໃນການປົກປັກຮັກສາດິນ, ແຫຼ່ງນ້ຳ ແລະ ຊີວະນານາພັນ ໃຫ້ມີຄວາມອຸດົມສົມບູນ, ພ້ອມທັງຫຼຸດຜ່ອນຜົນກະທົບຂອງການປ່ຽນແປງດິນຟ້າອາກາດ, ເຊິ່ງບົດບາດນີ້ມະນຸດເຮົາບໍ່ສາມາດຈະເຮັດແທນໄດ້. ພ້ອມນີ້ປ່າໄມ້ຍັງປະກອບສ່ວນຢ່າງຫຼວງຫຼາຍຕໍ່ການພັດທະນາຂະແໜງກະສິກຳ ແລະ ສິ່ງແວດລ້ອມ, ຕິດພັນກັບອຸດສາຫະກຳ ແລະ ການບໍລິການ ແລະ ການພັດທະນາພື້ນຖານໂຄງລ່າງ ເຊັ່ນ ເຂື່ອນໄຟຟ້າ, ນ້ຳຕົກ, ອ່າງເກັບນ້ຳເພື່ອການຜະລິດກະສິກຳ, ການຜະລິດເປັນສິນຄ້າ, ການຄົມມະນາຄົມ, ການຂຸດຄົ້ນຊັບພະຍາກອນປ່າໄມ້ ແລະ ເຄື່ອງປ່າຂອງດົງແບບຍືນຍົງ, ເຊິ່ງໄດ້ປະກອບສ່ວນສຳຄັນຕໍ່ການປັບປຸງຊີວິດການເປັນຢູ່ຂອງປະຊາຊົນ, ຕິດພັນກັບການພັດທະນາຊົນນະບົດ, ແກ້ໄຂຄວາມທຸກຍາກຂອງປະຊາຊົນບັນດາເຜົ່າ.